ປົກກະຕິໄປຫຼິ້ນນຳໃຜລະ? ບໍ່ເຄີຍໄປຫຼິ້ນເລີຍ. ຢູ່ແຕ່ເຮືອນນີ້? ໂດຍ. ໂອ້ ພີ່ນ້ອງເອີຍເນາະ. ບໍ່ເຄີຍໄປຫຼິ້ນ ເພາະວ່າເຂົາມີໂທລະສັບໝົດ ແຕ່ວ່າຈະຫຼິ້ນນຳນ້ອຍໆ ແຕ່ນ້ອຍໆກໍມີໂທລະສັບໝົດ ເຮົາໃຫຍ່ແຕ່ວ່າບໍ່ມີ. ນ້ອຍໃຈຢູ່ບໍ່ລະ ໄດ້ຍິນແບບນີ້? ນ້ອຍໃຈແລ້ວຂ້ອຍຢາກໄຫ້ເນາະ. ນ້ອຍໃຈແລ້ວກໍຢາກໄຫ້. ເລື່ອງເຮືອນນີ້ ຖ້າຂ້ອຍມີເຮືອນ ຂ້ອຍຊິເວົ້າຫຍັງກໍໄດ້. ແຕ່ວ່ານີ້ເຮືອນກໍບໍ່ມີ ເຮົາຊິຖຽງໄວ້ກໍຢ້ານ. ເຮົາບໍ່ ເຮືອນຊິຢູ່ກໍບໍ່ມີ. ໂດຍ. ເລີຍບໍ່ກ້າເວົ້າຫຍັງໃຫ້ເພິ່ນ. ແລ້ວເຂົາເວົ້າວ່າ ເອົ້າ ເຫັນເຮືອນເຈົ້າຊິນອນກໍຍັງບໍ່ມີ ເຂົາເວົ້າແບບນີ້ແຫຼະ. ກໍເລີຍບໍ່ກ້າເວົ້າຫຍັງກັບໃຜເລີຍ. ບໍ່ຄືກັນ ຄືບໍ່ຮູ້. ຂ້ອຍຮູ້ໝົດ ແຕ່ວ່າຂ້ອຍເກັບໄວ້. ຮູ້ເບິດແຕ່ເກັບໄວ້. ໂດຍ. ເອົາ ພີ່ນ້ອງເນາະ ອໍ ໂຕ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່ເນາະ. ອັນນີ້ກໍເປັນເວລາທຸ່ມກວ່າແລ້ວພີ່ນ້ອງເນາະ ກໍພາກັນແວະວຽນກັນເຂົ້າມາຫາທາງນ້ອງລັງພີ່ນ້ອງເນາະ ພ້ອມທັງລຸງຈັນເພິ່ນເນາະ ມາເບິ່ງຍາມຄ່ຳຄືນວ່ານ້ອງເພິ່ນເນາະ ເປັນຢູ່ແນວໃດ ການຫຼັບການນອນເນາະ ເວລາຝົນຟ້າຕົກກໍຄືວ່າຮົ່ວຊຶມ ຜ້າມ່ານກໍປຽກຈົນໝົດພີ່ນ້ອງເອີຍເນາະ. ໂຕ ຄ່ຳແລ້ວພີ່ນ້ອງເອີຍເນາະ. ເບິ່ງ ກາບທັກທາຍເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີເນາະ. ມື້ນີ້ຊິພາເຂົ້າໄປໂອ້ລົມຖາມໄຖ່ເບິ່ງທາງນ້ອງລັງ ຫຼືວ່ານ້ອງລັນເນາະ ປ້າລຸງ FC ຫຼາຍຄົນທີ່ເອີ້ນຂານນ້ອງເພິ່ນກໍໄດ້ເນາະ. ເອົາ ມື້ນີ້ເນາະ ທາງບ່າວເຜິ້ງກໍໄດ້ຕິດຕາມນຳນ້ອງເພິ່ນໄປຈົນຮອດບ່ອນລ້ຽງງົວພີ່ນ້ອງເນາະ ແຕ່ໄປຍັງບໍ່ເຄິ່ງທາງຊ້ຳພີ່ນ້ອງເນາະ ໃນຈຸດທີ່ນ້ອງເພິ່ນເຄີຍໄປຫັ້ນນະເນາະ ກໍຖືວ່າໄກເຕີບ 2 ຫຼັກ 2 ກິໂລພີ່ນ້ອງເນາະ. ນ້ອງເພິ່ນໄປໄກກວ່າຫັ້ນໃດ ແຕ່ລະມື້ປົກກະຕິຫັ້ນນະເນາະ. ໂຕ ເອົ້າ ມື້ນີ້ກໍຊິຟ້າວໆນີ້ເດີພີ່ນ້ອງເດີເນາະ. ເພາະວ່າຄ່ຳມືດແລ້ວເນາະ ຢ້ານວ່າເມືອຫ້ອງເມືອຮູ ເຮືອນຊານບ້ານຊ່ອງ ເພື່ອກິນເຂົ້າກິນນ້ຳ ອາບນ້ຳຫຼັບນອນ ເພື່ອໂທໂອ້ລົມນຳນ້ອງອິນເຕີເພິ່ນອີກພີ່ນ້ອງເນາະ. ເອົາເນາະ ພໍມາໄກກໍຄິດຮອດລູກຄິດຮອດເຕົ້າເດ້ພີ່ນ້ອງເອີຍເນາະ. ພຸ້ນມາແລ້ວພີ່ນ້ອງເນາະ. ໄປ ທາງເຮົາກໍຊິພາປ້າລຸງ FC ຂຶ້ນໄປຖາມໄຖ່ເບິ່ງນ້ອງເພິ່ນ ໄປເບິ່ງການເປັນຢູ່ຂອງນ້ອງເພິ່ນຕື່ມອີກວ່າເປັນແນວໃດເນາະ ເຮືອນຊານບ້ານຊ່ອງ ບ່ອນຢູ່ບ່ອນເຊົາ ຜ້າຫົ່ມຜ້າປູນີ້ເປັນແນວໃດເນາະ ມີບໍ່? ແຕ່ນ້ອງເພິ່ນມີມຸ້ງຢູ່ໃດ໋ພີ່ນ້ອງເນາະ ພໍມີມຸ້ງພໍໄດ້ກາງຢູ່. ຍັງໄມ້ເຂົ້າຄໍ ຂໍໂທດຂໍອະໄພພີ່ນ້ອງເນາະ. ເອົ້າ ຍຸງຫຼາຍບໍ່? ໂອ້ໂທ້ ໄດ້ພີ່ນ້ອງ ໂອ້ຍ ໂອ້ຍ ນີ້ພີ່ນ້ອງເອີຍ ໂອ້ໂທ້ ສະບາຍດີ ສະບາຍດີເດີເນາະ. ໂດຍ ສະບາຍດີທາງລຸງຈັນເພິ່ນພີ່ນ້ອງເນາະ. ເປັນໃດລຸງ ຂຶ້ນໄປເບິ່ງນ້ອງເພິ່ນມາລະ? ແມ່ນ ເບິ່ງວິທີການຫຼັບການນອນຂອງເພິ່ນນະພີ່ນ້ອງ. ໂດຍ ນ້ອງເພິ່ນກໍນັ່ງຄົດຢູ່ ດ້ວຍຄວາມມືດມິດເນາະ ບໍ່ມີສິ່ງຂອງທັນສະໄໝ ບໍ່ມີໂລກໂຊຊຽວດິດ. ໂດຍ ນັ່ງສາມແຈ້ງລາວວ່າ ນັ່ງໄປນັ່ງມາງ່ວງນອນແລ້ວກໍນອນລາວວ່າ. ໂດຍເນາະ ເຮົາລອງຄິດເລ່ນໆ ພີ່ນ້ອງເນາະ ຖ້າວ່າເຮົາບໍ່ມີໂທລະສັບຫັ້ນນະ ແມ່ນຢູ່ເມື່ອກ່ອນເນາະ ຢູ່ໄດ້ ແຕ່ຊຸມື້ນີ້ເນາະ ໝູ່ເພື່ອນບັດຫຼິ້ນ ເຫັນໝູ່ເພື່ອນຫຼິ້ນ ບັດໄດ້ແຕ່ຄອຍເບິ່ງນຳໝູ່ຫັ້ນແຫຼະເນາະ. ບໍ່ກ້າໄປເບິ່ງນຳໝູ່ຊ້ຳນ້ອງ. ໂອ້ ຢ້ານຄົນໄປເລີຍນີ້ເນາະ. ແບບວ່າໝູ່ແຊັດລົມກັບຜູ້ບ່າວສ່ວນໂຕ ຫຼືວ່າແບບໝູ່ກັບຄູ່ຂອງເພິ່ນເປັນສ່ວນຕົວເພິ່ນນະ. ໂດຍ ນ້ອງເພິ່ນກໍເລີຍບໍ່ກ້າໄປເບິ່ງ ເນາະ. ໂດຍ ໂດຍ ນຳ ພີ່ນ້ອງກໍເລີຍຢູ່ແບບນັ້ນແຫຼະວ່າຊັ້ນຊະ. ໂດຍ ໂອ້ຍ ອັນຍຸງບິນເຂົ້າຄໍກີ້ນີ້. ໂອ້ຍ ຂ້ອຍກໍເຂົ້າໄປໂຕໜຶ່ງພຸ້ນເມື່ອກີ້ນີ້ນະເນາະ. ໄປຊັ້ນໆ ອັນຂໍໂຕໄປຫາທາງນ້ອງເພິ່ນກ່ອນເດີລຸງເດີ. ໂອເຄ ໂອເຄ. ໂດຍ ຖ້າຈັກໜ່ອຍເດີ. ຖ້າເດີ. ໂດຍ ໄປພີ່ນ້ອງໄປ ຍ່າງຂຶ້ນໄປເນາະ. ຊິບໍ່ພະລາດບໍ່ລະໂຕນີ້. ເອົາ ໃຊ້ໂທລະສັບແມ່ນ້ອງອິນເຕີຖ່າຍພີ່ນ້ອງເນາະ ໂທລະສັບເຈົ້າຂອງ. ຖ້າວ່າມືດສ່ຳນີ້ນີ້ບໍ່ເຫັນຮຸ່ງລະເນາະ. ທາງແມ່ນ້ອງອິນເຕີເພິ່ນກໍໃຊ້ອີກເຄື່ອງໜຶ່ງພີ່ນ້ອງເນາະ ແດງຈຶ່ງຄືງ. ເຫັນເພິ່ນຖ່າຍຄລິບມື້ນີ້ ໂອ້ ໄດ້ຕົ້ນສົງສານເມຍເຈົ້າຂອງພີ່ນ້ອງເນາະ. ເຮົາເຮັດໃດເຮົາບໍ່ມີກໍສົມເຮົາບໍ່ມີຫັ້ນລະເນາະ. ໂທ້ ເບິ່ງກ່ອນພີ່ນ້ອງເນາະ. ໂອ້ ກັນກົບກັນຂຽດ. ໂອ້ຍ ສະບາຍດີນ້ອງ. ສະບາຍດີ. ໂດຍ ເອົ້າ ຂໍອະນຸຍາດຟັງສຽງແດ່ເນາະ. ເຫຼື້ອມຕາບໍ່? ນ້ອງອາດຊິລອງປິດເບິ່ງ ເຫັນຢູ່ບໍ່? ໂອເຄ ໄດ້ຢູ່ພີ່ນ້ອງເນາະ. ປາໂທ້ ນີ້ມັນນ້ອຍໆ ພຸ້ນ. ສະບາຍດີເດີທາງຕູ້ແມ່. ສະບາຍດີ. ໂດຍ ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວເນາະ. ໄດ້ຫຍັງກິນເຂົ້ານ້ອງ ນ້ອງລັງ? ໄດ້ກິນປາ. ໄດ້ກິນປາ ປາທູ ປາທູເລີຍ. ແລ້ວຄືຫຍັງ ໂອ້ ມັນນີ້ ໄກ່ ໄກ່ບໍ່ຈັນ. ໂອ້ ກິນປີ້ງປາທູກັບອັນປີ້ງໄກ່ ທາງລຸງຊື້ມາໃຫ້ຫັ້ນເນາະ. ໂດຍ ໂທ ໃສ ຍາມຄ່ຳຄືນຄືແນມຍັງບໍ່ເຫັນເລີຍ. ເບິ່ງ ລອງເປີດໄຟເບິ່ງກ່ອນພີ່ນ້ອງເນາະ. ກໍໄດ້ ກໍໄດ້. ໃສ ງົວກົງເກັ່ງກົງເກັ່ງ ກໍນອນແມບນ້ຳຢູ່ພີ່ນ້ອງເນາະ. ເຮັດແນວໃດ? ຢືນເບິດຄືນຮອດເຊົ້າເລີຍ. ໂດຍ. ອໍ ຢືນຫຼັບເລີຍນີ້ເນາະ. ແນ່ນອນ. ເອົາ ເຮັດຈັ່ງໃດລະພີ່ນ້ອງເນາະ ມັນມີພື້ນທີ່ສ່ຳນັ້ນເນາະ. ບັດເຂົ້າຫ້ອງນ້ຳຍາມຄືນເຈົ້າບໍ່ມີໂຄມບໍ່ສະລະ? ຫຶ? ຜູ້ ຫ້ອງນ້ຳລາວກໍຢູ່ພຸ້ນພີ່ນ້ອງເນາະ. ບໍ່ມີໂຄມບໍ່? ມີຢູ່. ມີຢູ່ເນາະ. ໂດຍ. ຄືໄດ້ຍິນຂ່າວວ່າກ້ານກົບໝານບໍ່? ໝານອີ່ຫຼີບໍ່? ໝານອີ່ຫຼີ ແຕ່ວ່າລໍໃຫ້ຝົນຕົກກ່ອນ ຕອນນີ້ຝົນຕົກ ບໍ່ໄດ້ຕົກນະ. ໂອ້ ຖ້າຝົນບໍ່ຕົກນີ້ບໍ່ຄ່ອຍອອກເນາະ. ໂດຍ. ໂດຍ ຕ້ອງຖ້າຝົນຕົກ ຄັນຢາກໃຫ້ນ້ອງພາໄປຫາກົບ. ຈັກມື້ພາອ້າຍໄປແດ່ເດີ. ໂດຍ. ອ້າຍເວົ້າແທ້ໃດ໋. ເວົ້າແທ້. ເວົ້າແທ້. ເນາະ. ຝົນຕົກແຮງອະ ມີຫຼາຍກົບ. ໂດຍ ເຮືອນເຮືອນຊານບໍ່ມີຟືນບໍ່ມີໄຟບໍ່? ມີຢູ່ໄຟ. ມີຢູ່ເນາະ ແຕ່ໄຕ້ແລະແມງໄມ້ເນາະ ໄຕ້ແລະແມງໄມ້ມັນມາ. ໂດຍ ໂດຍ ມີຍຸງພີ່ນ້ອງເອີຍ. ເປັນແນວໃດ ສ້ອມແລ້ວບໍ່ອັນນີ້ນະ? ສ້ອມແລ້ວ. ອົດເອົາຄືລຸງຈັນວ່າເດີຫຼ້າເດີ. ໂດຍ. ເນາະ ທາງທີມງານຊຸມອ້າຍກະກຳລັງພາກັນສົມທົບເນາະ ສ້າງໃຫ້ເຈົ້າຢູ່ເດີເນາະ. ເກົ້າອົດເກົ້າຍື່ນກ່ອນຊິໄດ້ທ່ອນຄຳ ເພິ່ນວ່າເນາະ. ຄືຊຸມອ້າຍນີ້ແຫຼະນີ້ ເກົ້າອົດເກົ້າຍື່ນຄືກັນເນາະ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ຢູ່. ມາເລາະຈັ່ງຊີ້ແຫຼະ ມາອັບເດດໃຫ້ປ້າລຸງເພິ່ນເບິ່ງພີ່ນ້ອງເນາະ. ປາໂຕ ປຽກເບິດເລີຍມື້ເວັນນີ້ເນາະ. ໂດຍ. ປຽກເບິດເລີຍ ອັນຜ້າມ່ານລາວພີ່ນ້ອງເນາະ. ໃສຍາມຄ່ຳຄືນພາອ້າຍໄປເບິ່ງບ່ອນຢູ່ບ່ອນເຊົາໄດ້ບໍ່? ໄດ້. ມັນຊິຢຽບຖືກປ່ອງຊິບໍ່ ບໍ່ບາດນີ້. ໄປຫຼ້າ ຍ່າງກ່ອນນຳບ່າວເລີຍເນາະ. ໂຕ ພີ່ນ້ອງເນາະ ຄ່ອຍເດ້. ບໍ່ຫັກ. ບໍ່ຫັກເນາະ. ຈັກໜ້ອຍກະຢ້ານໂຕນີ້ເອງຫັກ. ເບິ່ງຊິເຍືອງໄຟເອົາເດີພີ່ນ້ອງເນາະ. ເອົາ ເອົາ ໄປລະໄປ. ໂຕນັ້ນ ໂດຍ. ຂ້ອຍແລ່ນລົ້ມເດ້. ເຈົ້າລົ້ມບໍ່? ໂດຍ. ມື້ນີ້ບໍ່ລະ? ຕະກີ້ເອງ. ມື້ກີ້ນີ້ນີ້. ນີ້ໄປທັບອັນນີ້ນະ ຖືກຫົວກ່ອນ. ອັນນີ້ຖືກຫົວກ່ອນ. ໂດຍ. ເອົາ ໄປ ລອງຍ່າງເຂົ້າໄປເບິ່ງຢູ່. ຂ້ອຍຊິຄ່ອຍຍ່າງຍ່ອງເຂົ້າໄປເດີພີ່ນ້ອງເນາະ. ຮຶບ ຖ້າວ່າປຽກຊານນີ້ກໍພະລາດນີ້ ຫງາຍທ້ອງປາງງາງອີກພີ່ນ້ອງເນາະ. ສົມມຸດວ່າຢາກເຂົ້າຫ້ອງນ້ຳຍາມຄ່ຳຄືນເດ້ຊະນ້ອງ. ຫຶ? ຢາກເຂົ້າຫ້ອງນ້ຳຍາມຄ່ຳຄືນ. ໂອ້ ດູນີ້ ໂອ້ ຂາດເຄິ່ງແລ້ວເນາະ. ສົມມຸດວ່າຍາມຄ່ຳຄືນນ້ອງຢາກເຂົ້າຫ້ອງນ້ຳ ເຮັດແນວໃດຊະນີ້? ຫຶ ລັ່ນແລ້ວ ລັ່ນແລ້ວ ມັນລັ່ນແລ້ວ. ວິ່ງອະ ວິ່ງໄປຢູ່ໃນຫ້ອງນ້ຳລະ. ໂອ້ ແລ່ນໄປເລີຍ. ໂດຍ. ຊ້າກໍຢ້ານເນາະ. ໂດຍ. ຜູ້ຍິງຊ້ຳພີ່ນ້ອງເອີຍ. ເຮັດແນວໃດຊະ ມັນມີສ່ຳນີ້ ຈະຢູ່ສ່ຳນີ້. ອັນນັ້ນເປັນເສື້ອຜ້າເຈົ້າບໍ່ລະ? ນີ້ບໍ່? ແມ່ນ. ໂຕນີ້ຕິ ເສື້ອຜ້າເຮົາ. ອໍ ເສື້ອຜ້າ ລຸງນົດຊື້ມາໃຫ້. ເນີຍເນາະ ແລ້ວນອນປິ່ນຫົວຂຶ້ນພີ້. ໂດຍ. ຕາມທີ່ນ້ອງເພິ່ນບອກ. ໂອ້ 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 ປົກກະຕິນ້ອງນອນຈັກໂມງນ້ອງ? ປະມານ 9 ໂມງນີ້ແຫຼະນະ. 9 ໂມງ 10 ໂມງເນາະ. ໂດຍ. ນອນມືນຕາພະລາບພະລາບຢູ່ແຫຼະ. ໂທລະສັບກໍບໍ່ມີເບິ່ງຄືໝູ່. ໂດຍ. ບໍ່ມີຊ້ຳພີ່ນ້ອງເອີຍເນາະ. ອີຫຍັງອັນນີ້ ໄມ້ຄານ. ເອີຍເນາະ ໃສລອງກາງໃຫ້ນ້າບ່າວເບິ່ງຢູ່ ກາງມຸ້ງ ມັນຫວິດຢູ່ບໍ່ແຫຼະ? ກາງມຸ້ງຄືເຈົ້າຊິນອນນີ້ນະ. ໄດ້ເລີຍ ແຕ່ວ່າເອົາໄວ້ໃສ່ເສື້ອກ່ອນ. ໂດຍ ລອງກາງໃຫ້ນ້າບ່າວເບິ່ງເນາະ ວ່າມັນຊິສຸດຫົວສຸດຫາງສ່ຳໃດ. ນ້ອງເພິ່ນອາຍຸໄວ 13 ປີ ເພິ່ນວ່າ ຮະ? ກາງ ໂອ້ ແບບວ່າຄືເຈົ້າຊິນອນຫັ້ນນະ ເຈົ້າປູຜ້າຫົ່ມຜ້າຮອງ ມີບໍ່ຜ້າຫົ່ມຜ້າຮອງ? ມີຢູ່. ເອົາປູແບບເຈົ້າຊິນອນເລີຍ. ເອົາ ສົມມຸດວ່າມື້ນີ້ເຈົ້າຊິນອນຫັ້ນນະ ເຈົ້າເຮັດແນວໃດແດ່ ໃຫ້ປ້າລຸງເບິ່ງແດ່ເນາະ. ໄດ້ກໍໄດ້ລະຊະ. ເນາະ ແບບປູບ່ອນນອນເລີຍນະ ຕຽມນອນຫັ້ນນະ. ເອົາແບບນັ້ນເລີຍ ໃຫ້ປ້າລຸງເພິ່ນໄດ້ເຫັນເລີຍ. ມັນນ້ອຍໆ ສົນໃຈພີ່ນ້ອງເນາະ FC ກໍໄດ້. ເຮັດໃຫ້ເຮົານອນເດີ ພີ່ນ້ອງກໍອາຍຄືກັນ. ເອົາ ເຮັດໂລດ ເຈົ້າຈະເຮັດແນວໃດກໍຕາມຊີວິດປະຈຳວັນເຈົ້າໂລດ. ໄດ້ ເຮັດແນວໃດກໍໄດ້ນະ. ໂດຍ ເຮັດແນວໃດກໍໄດ້. ເນາະ ປ້າລຸງມັກບ່ອນນີ້ພີ່ນ້ອງເນາະ ນ້ອງເພິ່ນໃສ່ຊື່ເນາະ. ໂອ້ ເຮົາຊິຕັ້ງແບບໃດ ໃຫຍ່ໂພດ. ໂອ້ຍ ມັນປຽກແລ້ວຕີນຂ້ອຍ. ຢຽບແຮງກໍບໍ່ໄດ້ ລາວກໍໄດ້ເນາະ ຂະໜາດໂຕນ້ອຍໆໜຶ່ງ. ເອົາ ເຫັນຢູ່ບໍ່? ວ່າຊິເປີດໄຟໃຫ້. ມັນ ເຮັດບາດນີ້ ງຸ້ມຄ່ຳງຸ້ມມືດພີ່ນ້ອງເນາະ ບໍ່ເຫັນຮູມຸ້ງ. ເອົາອັນນີ້ກໍໄດ້ ຕົວນີ້. ເອົາຄ່ອຍໆໄດ້. ປອດ ລາວຍ່າງຂ້ອຍກໍຍັງສະເທືອນວ່າຈະຮອດພີ້. ເອົ້າ ນັ້ນນະ ບໍ່. ໄດ້ບໍ່? ໄດ້ຢູ່ເນາະ. ໂດຍ ເອົາຕາມທີ່ນ້ອງວ່າໄດ້ໂລດໄດ໋ນ້ອງເອີຍເນາະ. ເອົາແບບວ່າເຈົ້າກາງນອນຊຸມື້ຫັ້ນນະ ເຈົ້າເຮັດແນວໃດເຈົ້າກໍເຮັດແນວນັ້ນໂລດ. ມັນໃຊ່ແລ້ວ. ໂອ້ຍ ຢ້ານຝົນຕົກ ຢ້ານຝົນ ຄັບແຄບເກີນໄປເດ້ພີ່ນ້ອງເອີຍເນາະ. ສ່ອງແລ້ວເດ້ ຫັ້ນນະ. ໂອ້ ຕື່ນເດ້ ຂ້ອຍຢ້ານນ້ອງລາວຈະລວຍລົງຕາລ່າງພຸ້ນເດ້. ອ້າວ ນອນແລ້ວ ຂໍໂທດ. ໂດຍ ບໍ່ເປັນຫຍັງນ້ອງ. ສາທິດໃຫ້ປ້າລຸງເພິ່ນເບິ່ງເນາະ ວ່າຊີວິດອີ່ຫຼີ ຊີວິດແທ້ໆຂອງເຈົ້າເລີຍເປັນແບບໃດຫັ້ນນະ. ຜ້າປູຜ້າຢູ່ຜ້າເຊົາລາວພີ່ນ້ອງເອີຍ. ທາງລຸງກໍເຂົ້າມາໃນໝູ່ບ້ານນີ້ກໍແຕ່ດົນແລ້ວແຫຼະພີ່ນ້ອງເນາະ ແຕ່ວ່ານ້ອງເພິ່ນເປັນຄົນຂີ້ອາຍ ນ້ອງເພິ່ນບໍ່ອອກມາໃຫ້ເຫັນເລີຍເດ້. ເວລາວ່າຈັນມາລະ ແນວໃດເນາະ? ສະບາຍດີ ຄຸນໜ່ວຍ ເຄົາລົບຢູ່ພີ້ນະ. ແຕ່ກ່ອນນັ້ນບໍ່ລະ? ໂດຍ ດຽວນີ້ເຮົາກະ ໄຄແດ່ລະເນາະ. ໂດຍ ເມື່ອກ່ອນນະ ຂຶ້ນວ່າຢູ່ໃສເຮືອນລູກ ມັນນອນລູກສາວເຈົ້າ. ໂດຍ ເຮົາວ່າຢູ່ນີ້ ແຕ່ວ່າເຮົາຫຼົບຢູ່ນີ້ເດ້ ເພາະວ່າເຮົາຢ້ານ. ໂດຍ ອາຍເນາະ ພ້ອມເນາະຫຼະເນາະ. ທັງຢ້ານລະທັງອາຍ. ອາຍນຳ ຢ້ານນຳ. ຊຸມື້ນີ້ລະຍັງບໍ່ກ້າໄປຫຼິ້ນນຳໝູ່ຄູ່ເລີຍນີ້. ປົກກະຕິໄປຫຼິ້ນນຳໃຜລະ? ບໍ່ເຄີຍໄປຫຼິ້ນເລີຍ. ຢູ່ແຕ່ເຮືອນນີ້? ໂດຍ. ໂອ້ ພີ່ນ້ອງເອີຍເນາະ. ບໍ່ເຄີຍໄປຫຼິ້ນ ເພາະວ່າເຂົາມີໂທລະສັບໝົດ ແຕ່ວ່າຈະຫຼິ້ນນຳນ້ອຍໆ ແຕ່ນ້ອຍໆກໍມີໂທລະສັບໝົດ. ເຮົາໃຫຍ່ແຕ່ວ່າບໍ່ມີໂທລະສັບ. ໂດຍ. ມີແຕ່ນ້ອງສົມຊາຍລະມາຫຼິ້ນຢູ່ນີ້ນະ. ໂດຍ ເຂົານ້ອຍໆກໍມີໂທລະສັບ. ໂດຍ. ເຈົ້າໃຫຍ່ແລ້ວບໍ່ມີໂທລະສັບ. ໂດຍ ໃຫຍ່ແລ້ວບໍ່ມີໂທລະສັບ ເຂົາເວົ້າໃສ່ແລ້ວ. ເພິ່ນເວົ້າໃສ່ພ້ອມບໍ່ ເຈົ້າບໍ່ມີໂທລະສັບ? ເອົ້າ ກໍເຂົາເວົ້າລະ ໃຫຍ່ສ່ຳນີ້ກໍຍັງບໍ່ມີໂທລະສັບຢູ່. ໂອ້ ນ້ອຍໃຈຢູ່ບໍ່ລະ ໄດ້ຍິນແບບນີ້? ນ້ອຍໃຈແລ້ວ ຂ້ອຍຢາກໄຫ້ເລີຍ. ນ້ອຍໃຈແລ້ວກໍຢາກໄຫ້. ໂດຍ. ອົດເອົາຫຼ້າເອີຍເດີ. ໂດຍ. ເນາະ. ຖ້າເລື່ອງເຮືອນນີ້ ຖ້າຂ້ອຍມີເຮືອນແລ້ວ ຂ້ອຍຊິເວົ້າຫຍັງກໍໄດ້. ແຕ່ວ່ານີ້ເຮືອນກໍບໍ່ມີ ເຮົາຊິຖຽງໄວ້ກໍຢ້ານ. ເຮົາບໍ່ ເຮືອນຊິຢູ່ກໍບໍ່ມີ. ໂດຍ. ເລີຍບໍ່ກ້າເວົ້າຫຍັງໃສ່ເພິ່ນ. ແລ້ວເຂົາເວົ້າວ່າ ເອົ້າ ເຫັນເຮືອນແຕ່ຊິນອນກໍຍັງບໍ່ມີ ເຂົາເວົ້າແບບນີ້ແຫຼະ. ກໍເລີຍບໍ່ກ້າເວົ້າຫຍັງກັບໃຜເລີຍ. ບໍ່ກ້າ. ສົງສານເພິ່ນເນາະ ໄດ້ຍິນນ້ອງເພິ່ນເວົ້າແນວນີ້ກໍເລີຍວ່າ ຄືໃນລະຄອນເລີຍໄດ໋ເນາະ. ນີ້ຕິ ຂ້ອຍກະຢ່າຮ້ອງ ຢ່າຮ້ອງ. ແມ່ນຄວາມເຈົ້າຫຼ້າເອີຍເນາະ. ແຕ່ແບບຄືເພິ່ນສະແດງໃນລະຄອນສັ້ນເລີຍນີ້ ບໍ່ໄດ້ປຸງແຕ່ງ ບໍ່ໄດ້ຫຍັງເລີຍເນາະ. ຟັງຈາກປາກນ້ອງເພິ່ນແທ້ໆເລີຍ ເວົ້າໃຫ້ຟັງ. ເຄີຍເວົ້າໃຫ້ໃຜຟັງແລ້ວບໍ່ແບບນີ້? ບໍ່ເຄີຍ ຂ້ອຍແບບເປັນຄົນບໍ່ມັກເວົ້າໃສ່ໃຜ. ແລ້ວເຂົາ ໂດຍ ຖາມກໍບໍ່ຄ່ອຍຢາກເວົ້າ ເຂົາຖາມລະ ແບບວ່າທີ່ເຂົາຖາມເຮົາລະ ຖາມນັ້ນຖາມນີ້ ເຮົາບໍ່ຮູ້ເລີຍ. ເຮົາເຮັດຄືບໍ່ຮູ້. ໂດຍ. ເຂົາເວົ້າຫຍັງກໍຄືກັນ ຂ້ອຍເຮັດຄືບໍ່ຮູ້. ເຮົາກໍຮູ້ໝົດ ແຕ່ວ່າຂ້ອຍເກັບໄວ້. ຮູ້ໝົດແຕ່ເກັບໄວ້. ໂດຍ. ເວລາຮູ້ສຶກຢາກໄຫ້ກໍເອົາອອກໝົດແຫຼະ. ໂດຍ ເຮັດແນວໃດຍາມເຈົ້າຢາກໄຫ້? ຢາກໄຫ້ບໍ່? ໂດຍ ວ່າມັນຢາກໄຫ້ແລ້ວງຽບໃຫ້ ເຂົາເວົ້າຫຍັງກໍບໍ່ຕອບ ເວົ້າຫຍັງກໍບໍ່ຕອບ. ດີແລ້ວຫຼ້າເອີຍເນາະ. ດີແລ້ວ ຈະເຮັດແນວນັ້ນນະຖືກແລ້ວ. ກິນເຂົ້າກິນຊື່ໆ ແຕ່ວ່າແບບເຮົານັ້ນແຫຼະ ເຂົາຖາມຫຍັງກໍບໍ່ຕອບ. ຄວາມໂມໂຫພາໂຕຕົກຕ່ຳ ນ້ອງບໍ່ປາກກະຢ່າແຫຼະ ດີແລ້ວ ນ້ອງເຮັດຖືກແລ້ວເດີຫຼ້າເດີ. ຖ້າເພິ່ນຢາກເວົ້າຫຍັງກະຊ່າງ ຄື ນ້ອງເພິ່ນບໍ່ກ້າໄປຫຼິ້ນໃສ ຢ້ານໝູ່ເວົ້າໃສ່ ເຮືອນຢູ່ກໍບໍ່ມີເນາະ ເບິ່ງໂທລະສັບນຳໝູ່ກະ ເວລາເຮົາຊື້ໂທລະສັບລຸ້ນອ້າຍເຮົາ ເພາະວ່າໂທລະສັບເກົ່າ. ເຂົາເວົ້າໃສ່ເຈົ້າວ່າໂທລະສັບເກົ່າ. ໂດຍ ໂທລະສັບເຮົາເອົາໃຫ້ອ້າຍເຮົາ. ໂທລະສັບເຈົ້າມີແຕ່ໝູ່ເວົ້າໃສ່ວ່າໂທລະສັບເກົ່າ. ໂດຍ ເຈົ້າກໍເລີຍເອົາໃຫ້ອ້າຍເຈົ້າໃຊ້. ຖ່າຍຮູບກໍບໍ່ໄດ້. ຖ່າຍຮູບກໍບໍ່ໄດ້. ໂດຍ ມັກບໍ່ ເຈົ້າມັກຖ່າຍຮູບບໍ່? ບໍ່ ແຕ່ແບບແຕ່ກ່ອນຫຼິ້ນນຳໝູ່ວ່າ ເອົາຖ່າຍຮູບກ່ອນລະ ແຕ່ວ່າເປີດນັ້ນມັນບໍ່ໄດ້ນະ. ກໍເລີຍວ່າໂທລະສັບເກົ່າ. ເພິ່ນກໍເລີຍວ່າໂທລະສັບເກົ່າຊ້ຳ. ໂດຍ ເນາະ ຄົນເຮົາພີ່ນ້ອງເນາະ ທຳມະດາແຫຼະ ຊຸມື້ນີ້ໂລກໂຊຊຽວມາຫຼາຍ ນ້ອງເພິ່ນກໍບໍ່ໄດ້ຂໍຫຍັງ ຂໍແຄ່ຢາກຖ່າຍຮູບ ໄປຫຼິ້ນນຳໝູ່ກໍຢາກເຫັນໂຕເຈົ້າຂອງເອງເນາະລະ. ໂດຍ ໃຫ້ໝູ່ຖ່າຍຮູບໃຫ້ແມ່ນບໍ່? ແລ້ວກໍມາເບິ່ງບັດນີ້ເນາະ. ໂດຍ ສ່ຳນັ້ນກໍດີໃຈລະ. ຈັກໃຜຊິມາຖ່າຍໃຫ້ເນາະ. ຄວາມຝັນເຈົ້າຢາກໄດ້ຫຍັງລະ? ຄວາມຝັນຂ້ອຍອີ່ຫຼີບໍ່? ໂດຍ ຢາກໄດ້ເຮືອນຄືໝູ່ນະ ນີ້ລະ ຢາກໃຫ້ເອງ ຢາກໃຫ້ຕົວເອງມີຄວາມສຸກ ບໍ່ຕ້ອງທຸກລະ ແບບນີ້ລະ. ຄວາມຝັນຂອງນ້ອງຕອນນີ້ຢາກໄດ້ ຢາກມີເຮືອນຄືໝູ່. ໂດຍ ແລະໃຫ້ຕົວເອງມີຄວາມສຸກເນາະ. ໂດຍ ເອົາ ເປັນຄວາມຝັນທີ່ໃຜຫຼາຍຄົນໃຝ່ຝັນພີ່ນ້ອງເນາະ. ແຕ່ຫຼາຍຄົນກໍມີເນາະ ແຕ່ສຳລັບນ້ອງເພິ່ນບໍ່ມີ. ເບິ່ງເຊັ່ນເຮືອນນ້ອງເພິ່ນພີ່ນ້ອງເນາະ ກໍຄືເຫັນນີ້ແຫຼະ ຜຸພັງເນາະ ໄຫ້ຜູ້ດຽວບໍ່ຈັກຢູ່ໃນຫະ. ຄົນແບບນີ້ຊິບໍ່ໄຫ້ງ່າຍພີ່ນ້ອງເນາະ ນອກຈາກວ່າສຸດອີ່ຫຼີ ເຖິງໃຈຊິລະບົມສ່ຳໃດກໍຍັງແບບຝືນຍິ້ມທົນຫັ້ນນະເນາະ. ເອົາ ພີ່ນ້ອງເນາະ ເວົ້າຫຼາຍທາງບໍ່ເພິ່ງກໍເວົ້າບໍ່ອອກເລີຍເນາະ. ເອົາກ່ອນເນາະ. ໂດຍ ຮ້ອນເນາະ. ເອົາກ່ອນແຫຼະ. ເອົາ ຄວາມຝັນຂອງນ້ອງຢາກມີເຮືອນຢູ່ຄືໝູ່ເນາະ. ໂທລະສັບນີ້ເອົາໄວ້ທີຫຼັງ ບໍ່ໄດ້ກໍຢ່າມັນເນາະຫຼານເນາະ. ໂດຍ ຂໍແຄ່ມີເຮືອນຊົນເຊົາກັບຄອບຄົວເນາະ. ເອົາ ພີ່ນ້ອງເນາະ ເປັນເດັກນ້ອຍທີ່ກະຕັນຍູຜູ້ໜຶ່ງເນາະ. ຢ່າງເຊັ່ນນ້ອງເພິ່ນໄປຫາງົວພີ່ນ້ອງເນາະ ຈັກຊິເບິ່ງຫຍັງ ເບິ່ງແຕ່ງົວ ຟັງແຕ່ສຽງກະດິ່ງງົວແລ້ວເນາະລະ. ໂດຍ ແລ້ວກໍສຽງໃບໄມ້ຕີງຕາມລົມພັດຫັ້ນແຫຼະ. ຫຼິ້ນເປັນຢູ່ເນາະ ໂທລະສັບນີ້ເນາະຫຼານເນາະ. ເປັນຢູ່. ເປັນຢູ່ເນາະ. ໂດຍ ເອົາ ມື້ນີ້ເຂົ້າມາຖາມຄວາມຮູ້ສຶກຂອງນ້ອງ ຄວາມໃນໃຈຂອງນ້ອງເພິ່ນ ພີ່ນ້ອງເນາະ ກໍຄືໄດ້ຍິນນັ້ນແຫຼະເນາະ ນ້ອງເພິ່ນກໍເປັນຄົນຊື່ໆເນາະ ບໍ່ມີເລ່ບໍ່ມີຫຼ່ຽມ. ເອົາ ດີແຫຼະຫຼ້າເອີຍເນາະ ຮັກສາຄວາມຊື່ສັດຂອງເຈົ້າໄວ້ເດີເນາະ. ບໍ່ຕ້ອງຮ້າຍ ບໍ່ຕ້ອງຄຽດຜູ້ໃດເນາະ. ເອົາ ຄ່ຳມືດແລ້ວພີ່ນ້ອງເນາະ ທາງນ້າບ່າວກໍຊິຂໍຕົວລ່ຳລາກ່ອນ. ໂດຍ ມື້ອື່ນຊິແວະວຽນມາຫຼິ້ນມາແອ່ນນຳໃໝ່ເດີຫຼ້າເດີ. ໂດຍ ເນາະ ເລື່ອງເຮືອນນັ້ນອົດເອົາຊະກ່ອນເນາະ. ທາງລຸງຈັນແລ້ວກໍທາງທີມງານເພິ່ນຍັງລະດົມທຶນເນາະ. ມື້ອື່ນມື້ຮືນີ້ເພິ່ນໜ້າຊິສັ່ງເສົາມາໃຫ້ເດີ. ໂດຍ ໂດຍເນາະ. ໂດຍ ເບິ່ງເສົາໄມ້ຊະກ່ອນເນາະ. ຕອນນີ້ມີຄ່າໄມ້ພີ່ນ້ອງເນາະ ທາງລຸງຈັນເພິ່ນ ແຕ່ວ່າຄ່າຊ່າງຍັງບໍ່ທັນມີເນາະ. ເຮົາຕ້ອງໃຫ້ຊ່າງເພິ່ນມາເບິ່ງ ແລ້ວກະມາເບິ່ງຂະໜາດ ວັດແທກວ່າຂະໜາດສ່ຳນີ້ເຈົ້າຄິດລາຄາສ່ຳໃດ ໃຊ້ໄມ້ເທົ່າໃດ ໃຊ້ອຸປະກອນຫຍັງແດ່ ປະມານນີ້ເດີລະເນາະ. ເອົາ ອັນນີ້ກໍຖືວ່າເປັນຂ່າວດີອັນຍິ່ງໃຫຍ່ເລີຍແມ່ນບໍ່? ໂດຍ ອົດເອົາເດີຫຼ້າ ຄວາມຝັນໃກ້ຊິເປັນຈິງລະເນາະ. ໂດຍ ເອົາ ທາງນ້າບ່າວຂໍຕົວລ່ຳລາກ່ອນບາດນີ້ເດີເນາະ. ໂດຍ ເມືອຫາຢູ່ຫາເຊົາກ່ອນເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ໂດຍ ເອົາ ນ້າບ່າວຂໍໄມແດ່ລະ. ເອົາ ນອນຫຼັບຝັນດີເດີ. ໂດຍ. ເນາະ ຝັນດີຄູ່ມື້ເນາະ. ຝັນຫຍັງມື້ນີ້ ມື້ຄືນນີ້? ບໍ່ໄດ້ຝັນ ຝົນຕົກ. ບໍ່ໄດ້ຝັນເລີຍ ຝົນຕົກ. ໂດຍ. ບໍ່ໄດ້ນອນ. ໂດຍ. ໂອ້ຍ ນ້ອງເພິ່ນກໍຕອບແມ່ນອີ່ຫຼີພີ່ນ້ອງເນາະ. ບໍ່ໄດ້ຝັນເພິ່ນວ່າ ເພາະຫຍັງຈຶ່ງບໍ່ໄດ້ຝັນ? ນອນບໍ່ຫຼັບເນາະ ຝົນຖືກ. ໂອ້ຍ ໂອ້ ຄ່ອຍໆໆ. ເຮົານັ່ງຕະຫຼອດເລີຍ. ຊັ້ນເນາະແມ່. ໄດ້ນອນ. ໂດຍ ໂດຍ ໂດຍເນາະ. ເອົາ ອົດເອົາເດີເນາະ. ສ້ອມບໍ່ນະ? ຢ້ານນົມເນາະ. ໂດຍ ໂອເຄ ພີ່ນ້ອງເນາະ ປະ ບາດນີ້ເນາະ ເຮົາກະກັບບ້ານຊ່ອງເຮືອນຊານກັນເນາະ. ມື້ອື່ນຈັ່ງວ່າກັນໃໝ່ເນາະ. ມື້ນີ້ພໍສ່ຳນີ້ເສຍກ່ອນເນາະ. ເປັນຈັ່ງໃດພີ່ນ້ອງເນາະ ໄດ້ຟັງແລ້ວກະ ຄຳທີ່ນ້ອງເພິ່ນເວົ້າອອກມານີ້ ປາໂຕເນາະ ເປັນຈັ່ງຊັ້ນໄດ໋ພີ່ນ້ອງເນາະ. ຊີວິດເມື່ອຕອນໄວເຍົາຂອງເຮົາກະຄືຊັ້ນລະເນາະ. ພໍເຮົາບໍ່ມີນີ້ ເພິ່ນກະຊິເວົ້າໃຫ້ເຮົາ ເຮົາກະບໍ່ກ້າໄປຫຼິ້ນນຳເພິ່ນເນາະ. ຄືເຮົາບໍ່ມີນີ້ ເຮົາໄປຫຼິ້ນນຳຄົນມີນີ້ກະ ເພິ່ນກະຊິເວົ້າ ຊິດູຖູກເຮົາເນາະ. ເຮົາກະຕ້ອງຝືນຍິ້ມຫັ້ນນະເນາະ. ໄປລະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນ. ເວົ້າໄປເວົ້າມາກະຂ້ອຍນຳລາວຂ້ອຍກະໄດ້ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ສຳລັບຄລິບນີ້ກະຜິດພາດປະການໃດກະກາບຂໍໂທດຂໍອະໄພຜູ້ໃຫຍ່ໃຈດີ FC ເບິດທຸກທ່ານຫຼາຍໆເນາະ. ເປັນຈັ່ງໃດກະຄອມເມັນຕິຊົມມາໄດ້ ທາງບ່າວເພິ່ງຊິປັບປຸງ ແລະ ແກ້ໄຂໃໝ່ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເຈົ້າ.